ສະບາຍດີທ່ານຜູ້ຊົມ. ສຳລັບຄລິບຕໍ່ໄປນີ້ ແມ່ນການກິນເຂົ້າທ່ຽງຕ້ອນຮັບຍາດພີ່ນ້ອງທີ່ເດີນທາງມາຢ້ຽມຢາມຈາກຕ່າງລັດ ທີ່ບ້ານພັກຕາກອາກາດແຄມທະເລ ຕອນໃກ້ພະອາທິດຈວນຈະລັບຂອບຟ້າ. ຢ່າລືມກົດໄລ ແອນ ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບໃໝ່ໆມາລົງໃຫ້ທ່ານຊົມຕໍ່ໄປອີກແດ່ເດີ້. Thank you very much for watching. If you like my video, would you please subscribe to my channel by clicking like and share? Thank you so much. ໂອ້ ເບິ່ງເດີ້ພີ່ນ້ອງເດີ້ ຕາເວັນໃກ້ຈະລັບຂອບຟ້າ ຢູ່ທາງເມືອງໄວອານາຍ ຕໍ່ກັບມາຄາຮາ ເພື່ອທີ່ພີ່ນ້ອງມາຢາມຈາກລັດໄອໂອວາ ຄວາມສວຍງາມຕາມທຳມະຊາດ ເອີ້ນວ່າທ້ອງທະເລ. ເບິ່ງຜູ້ຄົນກຳລັງ ອັນນີ້ເຂົ້າມາຢູ່ນີ້ມັນຄົນທຳມະດາເລີຍ ເຂົ້າມາມັນຕ້ອງໄດ້ເປັນທະຫານ. ອັນນີ້ແມ່ນຮ້ານ ສະບາຍດີເດີ້. ບັນຍາກາດເບິ່ງເອົາ ທາງເຂດໄວອານາຍຕໍ່ກັບມາຄາຮາ ຢູ່ໃນນະຄອນຫຼວງຮອນໂນລູລູ. ກໍໄກເຕີບຈາກຮອນໂນລູລູມານີ້ ໃຊ້ເວລາຢູ່ປະມານ 40 ຫຼັກກິໂລແມັດ ຫຼືວ່າ 20 ໄມນີ້ແຫຼະ. ໂອ້ ໜ້າອິດສາ ຂໍໂທດ ແສງຕາເວັນຕອບສາຍຕາ ຈະໃຫ້ເບິ່ງທັງແສງຕາເວັນພ້ອມດ້ວຍ. ອັນນີ້ມີແຕ່ລູກເມຍ ຫຼືວ່າພັນລະຍາຂອງທະຫານທີ່ຮັບລາຊະການ ຈັ່ງໄດ້ເຂົ້າມາ. ຄົນທຳມະດາເປັນຊີວິນ ຫຼືວ່າຊີວິລ ເຂົ້າມາບໍ່ໄດ້ດອກ. ໃຫ້ພີ່ນ້ອງໄດ້ເຫັນເລື່ອງທຳມະຊາດທາງເມືອງຮາວາຍ ຢູ່ທາງເຂດມາຄາຮາ ຫຼືວ່າໄວອານາຍ ທີ່ຮ້ານມາຈອງສຳລັບພີ່ນ້ອງມາຢາມຈາກຕ່າງລັດ. ນີ້ກໍມີສອງຫຼັງ ອັນນີ້ຕ້ອງໄດ້ຈອງຢ່າງຂີ້ຫຼ້າຍ 3 ເດືອນ ລາຄາຖືກ. ຖ້າຢູ່ຂ້າງນອກນີ້ຄືນໜຶ່ງປະມານ 300 ຫຼືວ່າ 500 ຫຼຽນ ອັນນີ້ຄືນລະ 100 ໜຶ່ງ. ດຽວພີ່ນ້ອງຜູ້ມາຢາມຈາກຕ່າງລັດ ກໍບອກໄວ້ເນີນໆ ປະມານ 3 ເດືອນ. ນີ້ຕາເວັນໃກ້ຈະລັບຂອບຟ້າ ງາມບໍ່ພີ່ນ້ອງ ງາມບໍ່? ແສງຕາເວັນກຳລັງກະທົບກັບທ້ອງທະເລ. ເອົາລະ ບັດນີ້ຂຶ້ນໄປຄຸຍກັບພີ່ນ້ອງຢູ່ທາງ ເດີນທາງມາຈາກຕ່າງລັດຈັກໜ່ອຍ ໄດ້ຫາໂອກາດຖ່າຍພາບໃຫ້ທ່ານໄດ້ເຫັນໃນໂອກາດຕໍ່ໄປ. ໂອ້ ຄັກຫຼາຍ ນີ້ມີແສງພະອາທິດກຳລັງສະທ້ອນກັບທ້ອງທະເລ. ຫຼັງຈາກອາບນ້ຳແລ້ວ ບັດນີ້ຄວາມສະດວກຂອງຜູ້ຮັບລາຊະການທະຫານ ກໍມີນ້ຳຈືດລ້າງອອກຈາກນ້ຳເຄັມ ແລ້ວກໍອາບນ້ຳ ລ້າງນ້ຳໃນນ້ຳຈືດທີ່ບໍ່ເຄັມ ນ້ຳທະເລມັນເຄັມ ແລ້ວກໍມາອາບນ້ຳ ຈັ່ງຄ່ອຍຂຶ້ນໄປເທິງ. ໂອ້ຍ ບໍ່ລຳບໍ່ ຫຼືບໍ່ເສຍໃຈ ບໍ່ລຳກໍຮ້ອງ. ມົນສະເໜ່ຈາກເມືອງຮາວາຍໄປຊີ້ແຫຼະ. ປີໜ້າມາ ປີໜ້າເຮົາຕ້ອງປ່ຽນກັນ. ປີນີ້ເພິ່ນມາຢາມ ປີໜ້າເຮົາໄປ. ບໍ່ຢູ່ໄດ້ ບໍ່ຢູ່ໄດ້ ບໍ່ລຳກໍແມ່ນຮ້ອງ ມີເທົ່ານັ້ນ. ມື້ເຊົ້າແຮງສູງກວ່ານີ້ເດ້. ໂອ້ ຄັກ ຄັກບໍ່? ຄັກເດີ ຄັກໆໆ. ຂ້ອຍບໍ່ໄດ້ເຂົ້າມາຈັກເທື່ອເດ້. ຄືນມັນຄັກເດ້. ເຈົ້າວ່າໃສ່ ເຈົ້າວ່າເຈົ້າເຫັນວ່າບໍ່ນະ ເປັນພາບຢູ່ທ້ອງນານະ. ງາມ. ເຂົາບໍ່ໄດ້ ໂອ້ຍ ໂອ້ຍ ມາຢູ່ ມາຢູ່ ຄືວ່າເດີ ເອົາມາເດີ ເຂົາບໍ່ໄດ້ ມາສອງສາມ ດຽວໜ່ວຍໃໝ່ແລ້ວເນາະ. ຊື້ໃຫ້ເພິ່ນແດ່ເດີ ເດີ ເພິ່ນຢາກໄດ້ໜ່ວຍໃໝ່. ເຂົາຖາມຖິ້ມກວ່າຊິເອົາໜ່ວຍເກົ່າແລ້ວ ເມື່ອກໍໄດ້ຊື້ໜ່ວຍໃໝ່. ອ້າວນະ ເຮົາຄືໄດ້ຍິນຂ່າວວ່າ ເອີຍ ພວກເອີຍ ຄືໄດ້ຍິນຂ່າວວ່າເດືອນໜ້າຊິໄປທ່ຽວໂຕ ແລ້ວກໍຢູ່ດີມີແຮງເດີ ເຈົ້າຫັ້ນນະ ເດືອນໜ້ານີ້ ໄປຫານາງ ໂອ້ຍ ນີ້ກໍຊີວິດນີ້ກໍໂດຍ ເມຍກໍຕາຍຈາກໄປໄດ້ 20 ປີແລ້ວເດ້ 20 ປີນີ້ແຫຼະ ເມຍເສຍໄປ ລ້ຽງລູກກຳພ້າມາແຕ່ລູກຊາຍອາຍຸ 11 ປີ. ໄມ່ບອກເດີ ສະບາຍດີເດີ ສະບາຍດີເດີພີ່ນ້ອງ ເພິ່ນມາແຕ່ຕ່າງລັດເດີ ມາແຕ່ໄອໂອວາເດີ ໄອໂອວາ ເພິ່ນອາກາດໜາວຫຼາຍ ມາໃສດຽວນີ້ນະ ມາຢາມມາໃສຢູ່ນະ ຮາວາຍ ຖືກຕ້ອງ ໂອ້ ຂອບໃຈຫຼາຍ ຄິດຮອດເພິ່ນປີໜ້າ ບໍ່ປີໜ້າ ໃນປີນີ້ແຫຼະ ວ່າປີນີ້ເດືອນຫຍັງນີ້? ອ້ ເດືອນ 5 ເດືອນ 5 ຢ້ານບໍ່ທັນປີໜ້າ ປີໜ້າ. ຄຶດຮອດຄຶດເຖິງຢູ່ບໍ່? ໂອ້ ຄຶດຮອດຄຶດເຖິງ ເຫັນໜ້າເຫັນຕາເພິ່ນຫຼາຍໆ ໃຫຍ່ ເພິ່ນມາແຕ່ວ່າ ເພິ່ນ ເຂົາຈະນັ່ງນຳກັນ ຄົນທາງເມືອງສະຫວັນເຮົາກໍໄດ້ ເພິ່ນຢູ່ນ້ຳທາ ຢູ່ ບໍ່ແມ່ນຢູ່ນ້ຳພຽງ ບໍ່ແມ່ນນ້ຳພຽງບໍ່? ເອົາ ຫຼວງນ້ຳທາ ແຂວງຫຼວງນ້ຳທາ ແຂວງຫຼວງນ້ຳທາ. ໂອ້ ຂ້ອຍຕິດຕາມຊົມມານານໆ ຢູທູບໝໍນັ້ນເຮັດ ນາງເອີຍ ຈະໄດ້ເຫັນບໍ່ຫັ້ນເອີຍ? ຕ້ອງໄດ້ຊື້ ແລ້ວຢູ່ ຄືວ່ານ້ຳ ຫຍັງເນາະ ທີ່ບໍ່ມີເນາະ ຄືວ່າພຽງດິນ ບ້ານປັດຈຸບັນນີ້ແປວ່າຢູ່ອາເມລິກາ ຮູ້ຢູ່ ມາກັນວ່າຊັ້ນ ເຮົາທອກເຄິ່ງ US ທອກເຄິ່ງ ເອົາເລີຍ ເອົາເລີຍ ອ້າວ ມາລຳ ມາລຳເດີ ມາ ມາລຳ ໄປແມ່ ໄປ ດຽວນີ້ມາຕັ້ງຖິ່ນຖານແລ້ວ ອັນນັ້ນມາທ່ຽວກັບໃຫ້ຊົມທ່ຽວແມ່ ໄປເບິ່ງຕາເວັນ ໄປ ໄປ ໄປ. ມາຍັງນະ ພວກເຈົ້າຍ່າງສາມມື້ສາມຄືນ ຍັງມາຈະໄດ້ມາພໍ້ກັນຢູ່ນີ້ລະ ຄຶດຮອດປີໜ້າມາອີກ ເຮົາພູມໃຈໃນຊີວິດຂອງເຮົາ. ໂອ້ ເດ້ເພິ່ນມັກທຳມະຊາດເດີ. ອັນນີ້ລະ ຄັນຊິເວົ້າຕົວຈິງສຽງຈິງ ແຖວນີ້ລາວພັດຖິ່ນນັ້ນນະ. ເພາະວ່າຫຼວງນ້ຳທານະເປັນອະດີດ ອະດີດເດ້ ອະດີດ ອະດີດ ແປວ່າດຽວນີ້ບ້ານແທ້ ສົນທະນາກັນ ພີ່ນ້ອງມາພໍ້ກັນເປັນກັນແທ້ ພີ່ນ້ອງຊາວລາວຢູ່ຕ່າງຖິ່ນ ພໍ້ກັນມີຄວາມສຸກ ຖືວ່າເປັນພີ່ເປັນນ້ອງ. ຄັນວ່າມາແຕ່ເມືອງລາວ ບໍ່ແມ່ນພີ່ນ້ອງ ກໍແມ່ນພີ່ນ້ອງໂລດ ຈາກເໜືອເຖິງໃຕ້ແມ່ນພີ່ນ້ອງໂລດ. 79 ບໍ່ຕົກຮາວາຍ ເພາະຢູ່ນີ້ ເພາະວ່າເໜືອວ່າໃຕ້ວ່າກາງຫຍັງ ເດີນທາງມາຢູ່ຕ່າງປະເທດ ເຜົ່າລາວດຽວກັນ. ເຜົ່າລາວເອີຍ ເຜົ່າລາວເອີຍ ຈົ່ງຮັກກັນ ແພງຫົວພັນ ເພງນີ້ເຮົາບໍ່ຮ້ອງ ລາວອາດຫາກ ຢູ່ປ່າຜາພູເທິງພຽງ ຈົ່ງຮັກກັນ ນັ້ນລະ ແພງຫົວພັນ ຂະນ້ອຍບໍ່ເລືອກຊາດວັນນະ ວ່າແຕ່ລາວມາຈາກແຜ່ນດິນລາວ ແມ່ນພີ່ນ້ອງຂ້າພະເຈົ້າເບິດ ບໍ່ໄດ້ຖືວ່າຊົນຊາດອື່ນ. ເດີ ຟັງເດີ ອັນນີ້ນະ ເພງອັນບົວເງິນ ສະພູວົງ ເຜົ່າລາວເອີຍ. ໂອ້ ຕົວນີ້ດີ ໄປຮ້ອງຢູ່ໃສກໍໄດ້ຕົວນີ້ ຄົນຮັກກັນ. ຢູ່ຝຣັ່ງກໍຮ້ອງໄດ້ ຢູ່ ດຽວນີ້ນີ້ນະ ຄົນລາວທີ່ວ່າໄປ ເດັ່ນຈະມາແມ່ນຄົນລາວທີ່ໄປອາໄສຢູ່ເມືອງໄທແຕ່ສະໄໝເຈົ້າ ກັບມາເບິດ ມັດກັນ ໂຮມກັນຢ່າງໃຫຍ່ເພງນີ້ນະ ຈະເບິ່ງຄວາມເປັນເພງແລ້ວ ແຖວ ເຫັນບໍ່ ແຕ່ເຈົ້າອະນຸວົງ ເສຍໄຊຊະນະ ເຂົາໄປໄວ້ແຖວດ້ານສຸພັນບຸລີ ມາຟັງເພງໄຫ້ດ້ວຍກັນ ຢູ່ທາງໄຊນາດມັງອັນນີ້ ຜູ້ວ່າໄຊນາດປະກາດວ່າ ຢູ່ເມືອງຈັງຫວັດໄຊນາດນີ້ ແມ່ນໃຜຜູ້ຖືວ່າເປັນລາວ ໃນບຸນປີໃໝ່ລາວເດ້ ສົງການ ມາເຕັມເລີຍນີ້ ຂ້າພະເຈົ້າ. ໂອ້ ຜູ້ວ່າຜູ້ນີ້ ຢູ່ໃສກໍຕາມ ຝຣັ່ງ ອັງກິດ ບໍ່ ຄົນລາວເຮົາທົ່ວໂລກ ເພິ່ນຜູ້ນີ້ນະ ໃຫ້ມາເມືອງໄຊນາດນີ້ ແລະ ມາສາມັກຄີກັນສ້າງບັນຍາກາດນະ ໃຫ້ວ່າ ສຳຄັນກໍແມ່ນສົງການແຫຼະ ວ່າບຸນປີໃໝ່ມັນຄວນພໍ້ກັນເດ້ເນາະ. ແລ້ວເດ້ ເດືອນໜ້ານີ້ກໍຊິໄປກັນ ຍັນວືໄປຫາ ຂ້າງກັນ ພະຍາຍາມ ຕົວນີ້ ເດືອນໜ້າວັນທີ 20 ໄປ ມີ ໄປມາວີ ນັ້ນແນ່ ຕົວນີ້ລະ ຈາກລາສເວກັສໄປໂຮໂນລູລູ ນັ້ນ ພີ່ນ້ອງຕ່າງລັດກໍໄປຂາຍເຄື່ອງແລ້ວ. ໂອ້ ເຈົ້າດີໃຈນະ ຂ້ອຍດີໃຈຫຍັງວະ ດີໃຈ ດີໃຈ ໄມ່ ເຮົາຄົນນະ ຄັນມັນເວົ້າແລ້ວກໍ ແລ້ວກໍບໍ່ໄດ້ຄືຈັ່ງຊີ້ເດີ ຄັນວ່າເພງຄະນະປະເທດລາວ ລາວໃໝ່ເຂົານະ ຄັນວ່າເຜົ່າລາວເອີຍ ເຮົາບໍ່ຕ້ອງເສຍໃຈໃຫ້ເຂົາ. ໂອ້ຍ ບໍ່ເສຍໃຈ ເຂົາປຸກເສກ ເພງນັ້ນນະ ເຮົາປຸກເສກກໍຖືກຂອງເຮົາ ເພງນັ້ນນະທຳໃຫ້ ເຜົ່າລາວເອີຍ ກໍເຈົ້າເປັນເຜົ່າລາວ ຢູ່ໃນມິນນິໂຊຕານັ້ນກໍເຜົ່າລາວ ນີ້ກໍເຜົ່າລາວ ບໍ່ເອົາວ່າ ລວມສູນນະ ໂອ້ ເກັ່ງເດ້ ເພງນີ້ກໍຄວາມມັກເດ້. ເຜົ່າລາວ ເຮົາມາຈາກປະເທດລາວ ຊິເປັນແມວ ເປັນມົ້ງ ເປັນຢາວ ເປັນຫຍັງ ກໍຄືເຈົ້າເຂົ້າມາ ເຂົາກໍບອກເດ້ ເຮົາຄົນລາວບໍ່ແມ່ນເຖື່ອນ ເຜົ່າຫັ້ນຍັງເວົ້າເລື່ອງເຜົ່າລາວ ເຂົາກໍເວົ້ານີ້ນະ ລາວເທິງລາວສູງລາວລຸ່ມ ປຸ້ມລຸມກັນ ກໍມີນະ ພວກເຮົາຢ່າໄດ້ແຕກແຍກ ຢ່າແບ່ງຫຍັງ ເຂົາກໍເວົ້າຊີ້ນະ. ເພງນີ້ໃຊ້ໄດ້ ເຈົ້າ ອາຈານຄຳລາກໍເພິ່ນກໍບອກ ເພງນີ້ມີຄວາມໝາຍຫຼາຍ. ເດັກນ້ອຍເກີດໃໝ່ລະຢູ່ ເຂົາເຈົ້າບໍ່ຮູ້. ອະທິບາຍ ອະທິບາຍ. ລາວເທິງກໍລາວເທິງ ລາວສູງກໍລາວສູງ ແຕ່ວ່າບໍ່ແມ່ນລາວລວມກັນ. ມື້ນັ້ນ ເອົາໄປເອົາມາຄືວ່າເຮົາລາວດຽວກັນ. ກໍຄືເຮົາໄປງານນັ້ນ ເມຍບັກກົດອີແກ້ວນີ້ ລຸງອູ້ລາວກໍຍັງວ່າ ລູກສາວມັນຢາກເມືອເຫັນມັນ ເຂົາເກີດຢູ່ພຸ້ນ ເຂົາມາໃຫຍ່ຢູ່ນີ້ ອີພໍ່ເຮົາເມືອເດ້. ອັນຄົນເຂົາ original ພຸ້ນ ຄົນອັນນັ້ນ ຫົວພັນແລ້ວ ຄົນຫົວພັນ. ຫຼານສາວຂ້ອຍນີ້ ມັນຢາກເຫັນ ມັນໄປເຮັດວຽກຢູ່ຮ້ານນັ້ນນະ ນຳອັນນັ້ນ ວຽກທີ່ວ່າເຮັດເລື່ອງແນວນີ້ ວຽກເຂົາຖາມວ່າ ມັນຍ່າງເຂົ້າໄປສະແກນອັນນັ້ນນະ ມຶງເປັນຄົນຫຍັງ? ເຮົາລາວ ແຕ່ວ່າກູເວົ້າລາວບໍ່ໄດ້ ບອກເຂົານັ້ນນີ້ແຫຼະລູກວ່າ I'm from ລາວ ວ່າພໍ່ແມ່ເປັນລາວເດ້ ບໍ່ເສຍ ເຂົາຖາມວ່າ ສູເປັນຄົນຫຍັງ? ວ່າລູກຫຼານສາວວ່າ from ລາວ ນີ້ຄືຜູ້ຮູ້ແລ້ວກໍ ໂອ້ໂຫ ມັນສົດໆ ໂລດນະ ກໍໄດ້ເດືອນປາຍນີ້ ນັ້ນນະ ເຂົາພູມໃຈ ເຂົາໄດ້ກັບບ້ານ ເຂົາໄດ້ຍິນແຕ່ວ່າ ສະນັ້ນ ອັນຄືຄົນນັ້ນ ຂໍໂທດດອກ ຄົນລາວເຮົາກໍມັກຍິ່ງຍະໂສ ມັນຍັງໄງ ອວດເພິ່ນ ຄວາມເພິ່ນເຍົາໂຕນະ ວ່າອີ່ມແລ້ວນະ ອີ່ມລົງໄປ ມັນມ່ວນ ພວກເຂົາເຈົ້ານັ້ນເປັນອັນເຈົ້າຂຸນມຸນນາຍຢູ່ແລ້ວ ເຊື່ອເຈົ້າລ້ານນາຍ ເຂົາວ່າ ເຮີ້ຍ ມຶງກິນອັນນັ້ນວະ ໂອ້ຍ ລູກກູບໍ່ກິນແບບນີ້ເດ້ ແມ່ນບໍ່ແກ້ວ? ອັນນີ້ມັນຄົນລາວເຮົາດ້ວຍກັນ ແບບວ່າ ອັນເຂົາເຈົ້າກໍຢູ່ຕະກຸນສູງກວ່າເຮົາຢູ່ແລ້ວ ມາຊົມເພິ່ນຍັງມາ ໄປເບິ່ງຕາເວັນໃກ້ຈະລັບຂອບຟ້າ ແສງອາທິດໃກ້ຈະລາໂລກ. ເຫັນບໍ່? ຄ່ອຍຕາເວັນຄ່ອຍເຄື່ອນລົງໄປ ເປັນມື້ໃໝ່ແລ້ວບາດນີ້ ມັນກໍເປັນຕາໜ້າສະຫວັດເຫັນບໍ່? ມັນກໍເປັນຕາຢາກເບິ່ງນີ້ຕິ ດຽວຂ້ອຍຢາກໃຫ້ເປັນເດັກນ້ອຍພາໄປການ ຢ່າຖຽງເຂົາ ຢ່າຖຽງ ໃຫ້ເຂົາເວົ້າຄົນດຽວໂລດ ຄັນເຮົາໄປເວົ້າແລ້ວມັນບໍ່ໄດ້ ມັນຈະຜິດ ຢ່າເວົ້າ ຢ່າເວົ້າ ເຂົາເວົ້າບໍ່ຖືກຢູ່ດຽວ ຈະໄປຖຽງເຂົາອີກ ເມືອງລາວຫັ້ນຂອງເຮົານີ້ປູຢາງເບິດ ບໍ່ ແຕ່ຢາງໝົດ ບໍ່ ໃຫ້ຄິດ ບໍ່ ຫາມິດເຂົາວ່າເມືອງລາວຈະທາງດີເບິດລະ ທາງດີເບິດ ໃຫ້ເຂົ້າໃຈເລີຍ ມັນດີ ມັນສະອາດ ແຕ່ບໍ່ມາບັກຍາ ມາແຕ່ບໍ່ໂອ້ ບໍ່ຫານນະ ອະນຸສາວະລີ ຈັ່ງໃດ.